ສະບາຍດີທຸກໆຄົນ ຢູ່ດີມີແຮງ. ພົບກັບບ່າວຖາວອນຄົນຢູ່ສວນ. ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກກົກໝາກຕະໄກ້ພີ່ນ້ອງເອີຍ. ກຳແພງເຈັດຊັ້ນນີ້ແຫຼະ. ຕົ້ນໃຫຍ່ໃດ໋ພີ່ນ້ອງເອີຍ. ໂອ້ ຕົ້ນໃຫຍ່ກໍມີ ຕົ້ນນ້ອຍກໍມີ. ນີ້ເດ້ ຕົ້ນນ້ອຍໂຕນີ້ ນີ້ເດ້ ຕົ້ນນ້ອຍນີ້. ໃບມັນກໍຊິເປັນຈັ່ງຊີ້ໄດ໋ພີ່ນ້ອງເອີຍ. ໃບໝາກຕະໄກ້ນີ້ ນີ້ ຊິເປັນລັກສະນະແບບຊີ້ໄດ໋ ໝາກຕະໄກ້. ຕ່າງກັບກົກໝາກຕະກວ້າງ ເຄືອໝາກຕະກວ້າງໄດ໋. ຕະກວ້າງລະຊິເປັນເຄືອພີ່ນ້ອງເອີຍ. ອັນນີ້ຕະໄກ້ລະຊິເປັນຕົ້ນນີ້ ຕົ້ນຕະໄກ້ໃນກຳແພງເຈັດຊັ້ນນີ້ ນີ້. ອັນນີ້ໃບມັນນີ້ ໃບຕະໄກ້ນີ້ ໃບນ້ອຍນີ້ ສ່ຳສອງນິ້ວມືນີ້. ໃບຕະກວ້າງນະ ໃບໃຫຍ່ຊິເປັນເຄືອຕະກວ້າງ. ອັນນີ້ເປັນຕົ້ນໄດ໋ຕະໄກ້ນີ້ເດີ ກຳແພງເຈັດຊັ້ນນີ້. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ຜູ້ຍິງຜູ້ໃດເປັນລົງຂາວ ເອົາເປືອກມັນນີ້ແຫຼະໄປຕົ້ມ ເປັນລົງຂາວນະ ຕົ້ມໃສ່ກັນກັບຮາກຕາງໄກ່ເດີພີ່ນ້ອງເດີ. ຮາກຫຍ້າຍຸບ ຫຍ້າໂກຍງູ ຜູ້ໃດເປັນລົງຂາວ. ບາດນີ້ຖ້າຜູ້ໃດເປັນກະເພາະອຶ້ງ ແໜ້ນ ບໍ່ຕົດບໍ່ຖ່າຍ ເອົາແກ່ນໝາກຕະໄກ້ນີ້ແຫຼະໄປຕົ້ມກິນເດີພີ່ນ້ອງເດີ. ໃສ່ກັບແກ່ນໝາກຕະກວ້າງ ແກ່ນເຄືອຕະກວ້າງເດີ. ຖ້າຜູ້ໃດຢາກບຳລຸງຮ່າງກາຍ ບຳລຸງສຸຂະພາບເຮົາກະເອົາແກ່ນມັນນີ້ແຫຼະໄປຕົ້ມກິນ ຫຼືໃບບອງເຫຼົ້າກໍໄດ້. ດີຫຼາຍອັນຫຼາຍແນວເດີພີ່ນ້ອງເດີ. ກົກຕະໄກ້ນີ້ເດີ ກົກຕະໄກ້ນີ້ ນີ້ ມັນຊິເປັນຊັ້ນເປັນຊັ້ນໄປຊີ້ໄດ໋ພີ່ນ້ອງເອີຍ. ເດ້ ເປັນຊັ້ນໄປຊີ້ໄດ໋. ຕົ້ນໃຫຍ່ໂຕນີ້ ພີ້ ໂອ້ ໂອ້ ຕົ້ນໃຫຍ່ເດີ ນີ້ເດີ. ຜູ້ຂ້າມາແນະນຳມາແບ່ງປັນໃຫ້ຮູ້ຈັກນຳກິນນຳໃຊ້ ໃຫ້ແຍກແຍະເດີພີ່ນ້ອງເດີ. ຕະໄກ້ກັບຕະກວ້າງບໍ່ຄືກັນເດີພີ່ນ້ອງເດີ. ນີ້ແຫຼະ ຕົ້ນຕະໄກ້ແຫຼະ ເປັນອັນນີ້ ເປັນຕົ້ນໃຫຍ່. ນີ້ ຕົ້ນນ້ອຍມັນກໍຊິມີນຳຂ້າງນຳແອວອັນນີ້ແຫຼະ. ເອົາ ຫາກິນຫາໃຊ້ກັນເດີພີ່ນ້ອງເດີ. ກິນແລ້ວກໍຢ່າເຈັບຢ່າຈົນ ລ່ຳລວຍຢູ່ດີມີແຮງກັນພີ່ນ້ອງ. ສາທຸ.